ຢູ່ໂຮງໝໍກໍມີທັງຜູ້ມາຜູ້ເມືອເນາະ. ພົບກັບບ່າວຕຽງກໍໜ້າຈະເປັນມື້ອື່ນພຸ້ນລະ ແຕ່ບ່າວຕຽງຕ້ອງໄດ້ເດີນທາງອອກກັບບ້ານກ່ອນ ເພາະວ່າມີພາລະກິດອີກແລ້ວພີ່ນ້ອງເອີຍ ເພື່ອຄອບຄົວແດ່ ເພື່ອງານສັງຄົມແດ່. ຕ້ອງໄດ້ເອົາເດັກນ້ອຍສີ່ຄົນນັ້ນໄປກິນເຂົ້າ ແລ້ວກະຕິດຕາມເບິ່ງເດັກນ້ອຍກຳພ້າສີ່ຄົນນັ້ນລະ ມື້ແລງເນາະ ແລ້ວກະໄປມອບອຸປະກອນການຮຽນໃຫ້ກັບໂຮງຮຽນບ້ານກະຈາມແດ່ ພາລະກິດຫຼາຍຢ່າງ. ກະອີກຢ່າງລູກບ່າວຕຽງກະໄຂ້ແດ່ລະ ແຂງແຮງຂຶ້ນຫຼາຍລະ ຍັງລໍແຕ່ໃສ່ຢາອີກເທື່ອໜຶ່ງ ແລ້ວກະສາມາດເມືອໄດ້. ບ່າວຕຽງກໍເລີຍໃຫ້ເມຍຕິດຕໍ່ລຸງກັບນ້າບ່າວມາຮັບເອົາ. ຈັ່ງໃດກະມັນໄຄເຊົາແດ່ລະ ບ່າວຕຽງຈັ່ງໄດ້ກັບ ພີ່ນ້ອງ ກໍບໍ່ໄດ້ປະໄດ້ຖິ້ມຄອບຄົວ ໃຫ້ຕ້ອງໄດ້ຢູ່ຕາມລຳພັງເນາະ. ເພິ່ນກໍແຂງແຮງຂຶ້ນຫຼາຍລະ ບ່າວຕຽງຈຶ່ງໄດ້ອອກວຽກງານສັງຄົມກ່ອນ ເອົາໄວ້ພຸ້ນແຫຼະ ງານມັດແຂນຂອງລູກພຸ້ນແຫຼະ ໃຫ້ລູກດີລູກເຊົາຈັກເດືອນໜຶ່ງ ແລ້ວຈັ່ງເຮັດງານມັດແຂນ. ໄປ ດຽວເຮົາເດີນທາງອອກໄປຫາບ່າວຕ້ອມສາວຈ້ອຍກ່ອນ ຫາສາວຈ້ອຍເນາະ ເພາະວ່າມີເຄື່ອງສາວຈ້ອຍຕິດລົດບ່າວຕຽງມາ. ດຽວເຮົາໄປຫາສາວຈ້ອຍຈັກໜ້ອຍໜຶ່ງ. ໂຄງການຂະຫຍາຍທາງເລກທີ 12 ເລີ່ມແລ້ວເດີພີ່ນ້ອງ. ຖືວ່າຫຼາຍຈຸດແລ້ວເນາະ ທີ່ເພິ່ນເລີ່ມລົງມືລົງດິນຂະຫຍາຍໄລ່ທາງອອກໃຫ້ໄດ້ຕາມມາດຕະຖານ ຕາມແຜນທີ່ກຳນົດໄວ້. ທາງນີ້ກໍຕັດຮູ ຕຽມລົງດິນ. ຫຼັງຈາກທີ່ບ່າວຕຽງຄຳເຊັກເບິ່ງອາການຂອງລູກແລ້ວເນາະ ແພດໝໍເພິ່ນມາກວດອາການຂອງລູກ ແລ້ວກະຍັງໃຫ້ລໍໃສ່ຢາອີກຄືນໜຶ່ງພີ່ນ້ອງ ກະອົດເອົາອີກມື້ໜຶ່ງ ອົດໃສ່ຢາອີກມື້ໜຶ່ງໃຫ້ມັນຄົບຕາມກຳນົດທີ່ແພດໝໍໄດ້ກຳນົດໄວ້ ແລ້ວກະມື້ອື່ນກະຊິໄດ້ກັບ. ແຕ່ບ່າວຕຽງຄຳນີ້ມີທຸລະ ມີພາລະກິດງານຊ່ວຍເຫຼືອສັງຄົມ ຈຳເປັນຕ້ອງໄດ້ກັບກ່ອນ ເລີຍປະໃຫ້ລູກກັບເມຍຢູ່ ເພາະວ່າອາການກະດີຂຶ້ນຫຼາຍແລ້ວແຫຼະ. ຊັ້ນແລ້ວບ່າວຕຽງຈຶ່ງໄດ້ຕັດສິນໃຈອອກມາຊ່ວຍເຫຼືອສັງຄົມຕໍ່ເນາະ. ວຽກຄອບຄົວກະໄດ້ຊ່ອຍ ວຽກສັງຄົມກະໄດ້ເຮັດ. ແຕ່ກ່ອນຊິໄປວຽກນັ້ນ ມື້ນີ້ບ່າວຕຽງຄຳຊິເອົາເຄື່ອງທີ່ບ່າວຕ້ອມຝາກມາ ແລ້ວກະ FC ທີ່ຝາກນ້ຳປາມາໃຫ້ທັງສາວຈ້ອຍ ແລ້ວກະບ່າວສາຍເນາະ. ດຽວບ່າວຕຽງຄຳຊິເອົາໄປໃຫ້ເພິ່ນ. ຄືຕອນນີ້ຫັ້ນ ເຄື່ອງສ່ວນໃຫຍ່ແລ້ວຈະຝາກລົງທີ່ນະຄອນພະນົມເນາະ. ບາງເທື່ອກໍຕ້ອງໄດ້ຂ້າມໄປເອົາຢູ່ຝັ່ງນັ້ນ. ແຕ່ເທື່ອນີ້ນີ້ໂຊກດີທີ່ຄຸນພີ່ທາຕີເພິ່ນເອົາມາໃຫ້ເນາະ. ເພິ່ນເອົາຂ້າມມາໃຫ້ ແລ້ວກໍມາຢ້ຽມຫຼານເລີຍ. ນີ້ກໍຕ້ອງຂໍຂອບພະຄຸນຄຸນລຸງທາຕີເດີ ຄຸນພີ່ທາຕີທີ່ເປັນຫ່ວງເປັນໃຍ ແລ້ວກໍຂ້າມມາຢ້ຽມຢາມຖາມຂ່າວລູກຫຼານທີ່ໄດ້ຮັບບາດເຈັບຢູ່ຝັ່ງລາວເນາະ. ນີ້ແຫຼະມິດຕະພາບໄທລາວ ລາວໄທ ພີ່ນ້ອງກະໄທລາວພີ່ນ້ອງກັນ. ຈັ່ງໃດກະເປັນກຳລັງໃຈເນາະ ຂໍໃຫ້ຄວາມຮັກຄວາມແພງລະຫວ່າງໄທລາວຈົ່ງຍືນຍົງຕະຫຼອດໄປເດີ. ໄປ ດຽວພວກເຮົາໄປຫານ້ອງຈ້ອຍກັນພີ່ນ້ອງ ໄປຫານ້ອງຈ້ອຍບາດນີ້. ບໍ່ຮູ້ວ່າເພິ່ນຢູ່ເຮືອນຫຼືບໍ່ເນາະ. ໂອ້ ຫີນທີ່ຄົນຈີນສຳປະທານຕັດເຕັມເລີຍ. ຄິດວ່າມີແຕ່ເຈື່ອນພູເຈື່ອນຜາ ນີ້ເອົາຢູ່ພື້ນດິນເລີຍໄດ໋ນີ້. ໂອ້ຍ ຫຼາຍຂະໜາດ ເອົາຢູ່ພື້ນດິນ. ເຂົາເຈົ້າຊິໃຊ້ຈັກແບບ ຈັກຍາວໜ້າຕັດ 2 ແມັດພຸ້ນນະ ຕັດນະ ຢູ່ແຖວບ້ານນາດີ ນາດີກັບກວດຄວາຍ ທີ່ເພິ່ນມາຕັດ. ເບິ່ງວິວທຳມະຊາດພີ່ນ້ອງ ງາມແຮງ. ບ້ານນີ້ມາຍາມໃດ ຍາມໃດກໍຍັງເຫັນວິວທິວທັດທີ່ສວຍງາມແບບຊີ້ລະ. ດຽວເຮົາເຂົ້າແວະໜອງຈ້ອຍກ່ອນພີ່ນ້ອງ ແວະໜອງຈ້ອຍຈັກໜ້ອຍໜຶ່ງກ່ອນ. ດົນແລ້ວບໍ່ໄດ້ເຂົ້າມາຢ້ຽມຢາມບ້ານນາດີ ພີ່ນ້ອງບ້ານນາດີຈົນແຊັດຈົ່ມຄິດຮອດ ມານາດີແດ່ ຄິດຮອດແລ້ວ ເພິ່ນວ່າ. ດົນນານແລ້ວບໍ່ໄດ້ເຂົ້າມາ. ມາເທື່ອໃດກໍຍັງວິວງາມຄືເກົ່າ ບ້ານນາດີເຮົາ. ໝູ່ບ້ານຄວາມຮັກສອງແຜ່ນດິນ ບ້ານນາດີ ໜຸ່ມສຸລິນກັບສາວນາດີ. ຕອນນີ້ໜຸ່ມສຸລິນກໍໄປທຳງານ ຍັງບໍ່ທັນໄດ້ກັບມາເນາະ. ສາວນາດີນີ້ຢູ່ຢູ່ບໍ່? ຢູ່ຢູ່ບໍ່ນໍ? ປະຕູຢູ່ບໍ່? ເບິ່ງກ່ອນ ດຽວລົງມາກ່ອນພີ່ນ້ອງເອີຍ. ໄປ ລົງເບິ່ງກ່ອນ ເພິ່ນຢູ່ຢູ່ບໍ່? ໃສ່ກຸນແຈ ໃສ່ກຸນແຈບ້ານ ໜ້າຈະບໍ່ຢູ່ແລ້ວ ໜ້າຈະບໍ່ຢູ່ລະພີ່ນ້ອງເອີຍ. ເຂົ້າໄປເຮືອນແມ່ເພິ່ນພຸ້ນບໍ່? ມານີ້ ຊິຖາມນີ້ ຮະ ສອງໂຕສູຮະ ເຈົ້າຂອງຊິໄປໃສ? ບ່າວຕຽງບໍ່ໄດ້ມາດົນພີ່ນ້ອງເອີຍ ໂຕໝາໂຕແມວນີ້ກໍອາດຈະບໍ່ຈື່ລະ. ຄັນເຮົາມາດົນ ເຮົາທ່ຽວມານີ້ມັນຊິຈື່ໄດ໋ ໂຕສັດນີ້. ນີ້ມັນໜ້າຈະຈື່ຢູ່ນີ້. ຢູ່ໃດ? ອໍ ໝານ້ອຍ ໝາດຳເພິ່ນ. ຫຼັງຈາກທີ່ຈີຈີຖືກລົດທັບເສຍເນາະ ກໍຊິມີສອງໂຕນີ້ ທີ່ບ່າວຕ້ອມໄປເອົາມາລ້ຽງ ກໍໜ້າຮັກອີກແບບເນາະ. ໄດ້ສອງໂຕນີ້ກໍໄດ້. ເອົາ ຢູ່ເຮືອນເດີ ສູເດີ ດຽວໄປຫາສາວຈ້ອຍກ່ອນ ໜ້າຈະຢູ່ໃນພຸ້ນລະພີ່ນ້ອງ. ໄປ ລືມວ່າມີປະຕູນີ້ ປະຕູນ້ອຍນີ້. ໂອ້ ຫາຢູ່ນີ້ກໍໄດ້ ວ່າເດີ່ງດ່າງເດີ່ງດ່າງ ສາມີບໍ່ຢູ່ແລ້ວກໍບໍ່ໄດ້ເປີດເລີຍ. ເປັນໃດຕົ້ນທຸລຽນ? ຮຽບຮ້ອຍ ທຸລຽນ ນີ້ ມາເພື່ອລະ ໝາສອງຕົວ ລົດຈັກກໍບໍ່ຢູ່. ສາວຈ້ອຍ ຈ້ອຍເອີຍ ໂອ້ຍ ແມວກໍໄດ້ ນອນກອງໆຢູ່ພຸ້ນເນາະ. ໂອ້ ໄອ້ສາມຕົວນີ້ນອນ. ນ້ອງຈ້ອຍ ສົງໄສບໍ່ຢູ່ເລີຍ. ນ້ອງຈ້ອຍ ໃສ່ກຸນແຈຢູ່ ສົງໄສບໍ່ຢູ່ລະ ຢ້ານຢູ່ໃນພຸ້ນລະພີ່ນ້ອງ. ໄປ ເຂົ້າໄປຫາເພິ່ນຢູ່ໃນບ້ານພຸ້ນແຫຼະ ໜ້າຈະຢູ່ເຮືອນແມ່ເຖົ້າພຸ້ນແຫຼະ. ດົນເຕີບບໍ່ໄດ້ມາບ້ານນາດີ ພີ່ນ້ອງບ້ານນາດີກໍຄືຊິເຫງົາລະ. ດຽວຊິໄປສອບຖາມເບິ່ງຊາວບ້ານ ບ່າວຕຽງຄຳນານມາຮູ້ສຶກຈັ່ງໃດ ເຫງົາບໍ່? ກໍພາລະກິດຫຼາຍຢ່າງເນາະ ກໍເລີຍບໍ່ຄ່ອຍໄດ້ເຂົ້າມາຫາເຂົາເຈົ້າ. ຄັນບ່າວຕຽງມາມັນມີສີສັນນະ ຢູ່ບ້ານນີ້ ບ່າວຕຽງພາຮ້ອງ ພາໂຫ່ ພາເຕັ້ນ ພາຟ້ອນ ພາມ່ວນເນາະ. ໄປ ດຽວເຮົາໄປຫາເພິ່ນເນາະ. ເຂົາເຈົ້າມາຊື້ຄວາຍພຸ້ນນະ ມາຊື້ຄວາຍບ້ານນາດີ. ໄປ ເຂົ້າໄປໜ້ອຍໜຶ່ງ. ບໍ່ ຢູ່ພີ້ຫຼືບໍ່ ເບິ່ງດູເດ້ ຜູ້ສາວ. ຂີ້ຄຸຍແທ້ ຮະ ຄືຂີ້ຄຸຍແທ້. ໂອ້ ດົນລະບໍ່ໄດ້ມາຫາ ເຮັດບໍ່ລຶ້ງດຽວເນາະ. ໂອ້ ຈັ່ງແມ່ນສາດເນາະ. ໂອ້ຍ ເອົາ ດຽວຈັກໜ້ອຍໄປເຍາະຜູ້ສາວ ດຽວມາຫາຜູ້ສາວຮອບສອງກ່ອນ. ຮອບສອງຫຼືຮອບສາມ? ໂອ້ ຮອບສອງແລ້ວເນາະ. ຮອບສອງເຫາະ? ແມ່ນ. ອັນນີ້ແຕ່ຄົນໂສດຢູ່ບ້ານນາດີຫັ້ນໃດ໋. ແມ່ນ. ໂສດ ໄມ່ໂສດ. ກໍບ່າວຕີ ເອີ ໂອ້ ຄົນງາມປານນີ້ກໍຍັງໂສດເສີຍ. ໂສດ ໂສດ ຍັງຫຼົງເຫຼືອຢູ່ເນາະໃນບ້ານ ນີ້ເນາະ. ໃຈຜົວເຈົ້າໄປ ງາມປານນີ້ກໍຍັງປະໄດ້. ໂອ້ ຄັນຂີ້ຫຼາຍເຮັດຈັ່ງໃດ. ເຖິງນ້ອງຊິເຖົ້າ ອ້າຍຊິຫາຜົວໃໝ່ໃຫ້. ໄຫວ ຢ່າຊັດນີ້ເທົ່ານີ້ຈັກ ໂອ້ຍ ຜົວໃໝ່ ເອົາ ຜົວເກົ່າກໍຢ້ານບໍ່ຈັກ. ໄດ້ເຫັນແຕ່ຄວາຍໂຕດຽວນັ້ນແຫຼະເນາະ. ຄວາຍດຳກັບຄວາຍດອນ. ເອົາ ເດ້ ສຳບາຍດີທາງນີ້ເດີ ສຳບາຍດີເດີ. ທັກທາຍສຳບາຍດີ. ຢ້ານແລ້ວລະ. ສະບາຍດີກັນ. ສະບາຍກັນແມ່. ສະບາຍດີກັນ. ຍົກມື ຍົກມືຂຶ້ນ ຍົກມືຂຶ້ນ. ເຂົ້າໄປເຮືອນນະ ເຫັນແຕ່ໂຕໝາກັບໂຕແມວ ໂຕໝາສອງໂຕກັບໂຕແມວສາມໂຕ ມັນແລ່ນອອກມາຮັບ. ເອົາ ມາຮອດເຮືອນນ້ອງຈ້ອຍ ເອົາເຄື່ອງ ເອົາລົງໃສ ເຄື່ອງນ້ອງ? ເອົາລົງຢູ່ນີ້ກໍໄດ້ ລົງນີ້ກໍໄດ້ເນາະ. ໂອ້ຍ ຂຽວໝາກລະ ຜູ້ສາວເລີ ຜູ້ໃດມັກຜູ້ສາວຂຽວໝາກ ຕິດຕໍ່ບ່າວເຕີຄຳມາໄດ້ເດີ 2000 ເອົາບໍ່ເນາະ 2000 ເດີ. 1000 ກໍເອົາ. 1000 ກໍເອົາບໍ່? ແມ່ນ 1000 ກໍເອົາ. ເອົາ ວັນສິນຊະບໍ່ ຄືຍິ້ມໝາກເບັງ? ແຂງອັນ ລ້ຽງແຂງມື້ອື່ນເດ້. ເອົາ ລ້ຽງແສງມື້ອື່ນນະ. ແມ່ນ. ເອົາໂກ ລ້ຽງແສງເນາະ. ໂອ້ ເສຍດາຍເດ້ ເຂົາກໍພວກກັບປະເມືອງຂຽວໝາກນີ້ແຫຼະ. ເສຍດາຍພີ່ນ້ອງ ມື້ອື່ນບ່າວຕຽງຄຳ ຂຽວໝາກແລ້ວບໍ່ຫຼໍ່ວ່າ ມີງານຕ້ອງໄດ້ໄປ ບໍ່ທັນຊິມາຮ່ວມງານນຳເພິ່ນລ້ຽງຜີເມືອງ. ເຮັດຢູ່ໃສ? ຜີເມືອງເຮັດຢູ່ໃສ? ເຮືອນຜູ້ເຖົ້າຫັ້ນນະ. ເຂົາເຈົ້າກຽມບໍ່ດຽວນີ້ນະ? ແມ່ນ. ຢູ່ເຮືອນນະ ເຂົາເຈົ້າກໍກຽມພິທີຢູ່ນະ. ກຽມພິທີ ກຳລັງອາລົມຊິອັບ ມື້ອື່ນພຸ້ນ. ໂອ້ ແລ້ວເສຍດາຍເດ້ເນາະ ແຕ່ງກິນມື້ອື່ນ. ເສຍດາຍວົງດົນຕີຊີແມນຊາວບໍ່ຢູ່. ປາດ ບໍ່ທັນຊິມ່ວນເລີຍພີ່ນ້ອງເອີຍ. ຄັນວົງດົນຕີຊີແມນຊາວຢູ່ນີ້ ຈັກແມ່ນຄຶກຄື້ນຄັກເລີຍແຫຼະ. ມື້ 10 ຄ່ຳນີ້ເດ້ ຊີແມນຊາວຊິລົງ. ແມ່ນບໍ່? ແມ່ນແຫຼະ. ລົງຢູ່ນີ້ເດ້ ເຂົາເອົາເກັບເຂົາ. ເບິ່ງຊາວຮັບຊອງເຮັດ ຜູ້ສາວຮັບຊອງເຕັ້ນເນາະ. ຢູ່ໃສ? ບ້ານນາຄຳບໍ່? ຢູ່ບ້ານ ບ້ານໃດ? ຢູ່ບ້ານໃດ? ໂອ້ ບໍ່ ຊີແມນຊາວບໍ່? ແມ່ນ ຊີແມນຊາວຊິລົງ ຊີແມນຊາວລົງຫັ້ນເນາະ. ເອົາໄປ ມື້ໃດ? ມື້ອື່ນ ມື້ຮື ມື້ 10 ຄ່ຳ. ມື້ 10 ຄ່ຳ ໜ້າ ອາທິດໜ້າ. ເອົາ ຄັນບໍ່ໄດ້ໄປທາງໃດ ຊິມາມ່ວນກັບຊີແມນຊາວເບິ່ງພີ່ນ້ອງ. ຄ່ຳຈັກຄ່ຳລະບໍ່ຮູ້ນະ ລະຮູ້ແຕ່ວັນທີລະ. ແລ້ວເວົ້າຄ່ຳນີ້ບໍ່ຮູ້ ຄ່ຳລະມືດ ມືດລະຄ່ຳ. ແມ່ນຮູ້ເນາະ. ແມ່ນ ເອົາໄລ່ໃສ່ເອົາ. ແມ່ນ ແມ່ນ ແມ່ນ. ມັນບໍ່ໄດ້. ໄປ ນ້ອງຈ້ອຍເອົາອັນນັ້ນລົງກ່ອນ. ໄປເອົາອັນນັ້ນເລີຍ ເຕີຍ ເອົາເຂົ້າເລີຍ. ມາ ຍ່າງມາ ເລັວໆ ຍ່າງມາ. ຮະ? ເອົານຳຢູ່ບໍ່? ໃຫ້ ເອົາຫຍັງ? ຊອບຈັກໄດ ເອົາຫຍັງ? ເອົາເຂົ້າ. ປ້າ ຕັກບາດຖາມຍາຄູ. ກະຖາມແມ່ນຫຍັງ. ອາຍເດ້. ສາທຸ ບໍ່ເຊື່ອບັດ ສາທຸ. ເກງໃຈຊາວແມ່ຫ້າງ ຮັບຊ່ອງຮັບຊາມ. ເອົາໄວ້ ໃຫ້ສີພຸ້ນມັນສະບາຍເນາະ. ສີໄປໃຫ້ແຮງຄັກເນາະ. ສີຢູ່ນີ້. ເອີຍ ຕາຍ ຕາຍ ໃຫ້ເນາະ. ໄປ ມາພີ້ ມາ ບັດນີ້ພີ່ນ້ອງພີ້ ເອົາອັນເຄື່ອງຂອງນ້ອງຈ້ອຍລົງກ່ອນໜ້ອຍໜຶ່ງ. ເອົ້າ ກ່ອງສີຊົມພູ ອັນນີ້ແມ່ນຫຍັງເນາະ ອັນນີ້ເນາະ. ອັນນີ້ ພິທະຕີເພິ່ນຝາກ ເພິ່ນວ່າຢາກໃຫ້ນ້ອງຈ້ອຍແຮງ ກະເປົາ. ຂອບຄຸນຫຼາຍໆ ເພິ່ນໃຫ້ແຕ່ມື້ນັ້ນ ຊັ້ນແຫຼະ ເພາະວ່າ ມັນບໍ່ມີອັນນັ້ນ ມີນັ່ງລົດຈັກເມືອເນາະ ມັນຍາກຫັ້ນນະ. ໂອເຄເດີ ນ້ຳປາ ນີ້ ຮອດແລ້ວເດີ ບໍ່ແຕກເດີ ບັດແລ້ວຈັ່ງຊິສົ່ງທີ່ຢູ່ໃຫ້ທາງເພິ່ນເນາະ ຜູ້ໃຫຍ່ໃຈດີເຮົາ ທີ່ເພິ່ນຊື້ນ້ຳປູນ້ຳປາ ໄປ ໄປຫິ້ວອັນນີ້. ລູກກໍຍັງບໍ່ທັນໄດ້ອອກໂຮງໝໍຊ້ຳ ມື້ອື່ນ ມື້ອື່ນອອກ ແຕ່ວ່າປົດເບິດແລ້ວ ທຸກຢ່າງປົດເບິດແລ້ວ ແລ້ວລອຍເບິດແລ້ວ. ອ້າວ ລົ້ມເດ້ເຮີ້ຍ ເບິ່ງແດ່ນະ ປາໄປທາງນັ້ນແຫຼະ ບໍ່ວ່າຂຶ້ນເອງໄດ້. ແມ່ນຫຍັງ? ນ້ຳປາ ນ້ຳປາອັນມັດໃຈຜົວ. ໂອ້ ຜູ້ນຳ ແມ່ນບໍ່ດີ. ໂອ້ ຂອງສາວຮອບສອງບໍ່ນີ້? ເອົາຂຶ້ນເລີຍ ຂຶ້ນເລີຍ. ເອົາຂຶ້ນທາງໜ້າ ເບິ່ງ ອ້າຍໄຂກ່ອນ ອ້າຍໄຂກ່ອນ. ຂອງຜູ້ສາວຮອບສອງເອົາໃຫ້ເດີ ຂອບມົກຂອບໃຈຫຼາຍໆ. ເຂົ້າໃໝ່ ປາດໂຕ ເຂົ້າໃໝ່ ເຂົ້າໃໝ່ເດີ ຄົນເກົ່າແລ້ວ ເຂົ້າໃໝ່ຄົນເກົ່າ. ໂອ້ຍ ກະຢ່າມາເຖາະ ຄົນເກົ່າ ຜົວກະຖິ້ມອີກ. ກຳລັງຊິຫາຜົວໃຫ້ເພິ່ນ ເພິ່ນເອົາເຂົ້າມາມັດຈຳໄວ້ ແລ້ວກະຊິຫາຜົວໃໝ່ໃຫ້ເພິ່ນ. ອ່ະ ໂຕນີ້ເອົາຂຶ້ນໄວ້ນີ້ລະ. ແລ້ວອ້າຍເອົາແລ້ວແມ່ນບໍ່ ຫຼືຍັງ? ແມ່ນ ເອົາລະ. ຢ່າດອກຊັ້ນນະ. ຂອບມົກຂອບໃຈ ກາບຂອບຄຸນຜູ້ໃຫຍ່ໃຈດີພີ່ນ້ອງ ທີ່ຝາກນ້ຳປູນ້ຳປາມາ. ນ້ຳປູນ້ຳປາ ນ້ຳປານີ້ຄືວ່າແຊບແຮງ ແຊບແບບປູດ ບໍ່ຕຽງຄຳ ກິນເບິດແລ້ວ ກິນເບິດແລ້ວເດ້. ໂຕນີ້ລະ ບໍ່ເປັນຫຍັງ. ນີ້ ນ້ຳປາ ຂອບຄຸນຫຼາຍໆ ແບບຂອງຊັ້ນດີເລີຍ. ແລ້ວກະເປັນ ຄັນຊິວ່າລະ ຂອງເພິ່ນໃຊ້ຢູ່ພັດຕາຄານໃດ໋. ແມ່ນ ບໍ່ຕຽງຄຳເອົາມາຈ້ຳເຂົ້າກິນ. ພໍດີຈະບໍ່ມີແບບ ບໍ່ມີຂາຍ ເນາະ ຄົນທຳມະດາຄືເຮົາບໍ່ໄດ້ກິນ. ແມ່ນໆ ແຕ່ວ່າຍັງມີບຸນວາສະໜາ ຍັງມີບຸນເນາະພີ່ນ້ອງທີ່ໄດ້ກິນ ເພາະວ່າມີຜູ້ໃຫຍ່ໃຈດີທາງຝັ່ງໄທເພິ່ນຊື້ຝາກໃຫ້ພີ່ນ້ອງ ກໍຕ້ອງກາບຂອບພະຄຸນເພິ່ນຫຼາຍໆເດີ. ຂອບຄຸນຫຼາຍໆເດີ ຂອບຄຸນ ເພິ່ນກໍສຸຂະພາບແຂງແຮງ ລ່ຳລວຍພີ່ນ້ອງເອີຍ. ມີໂອກາດກໍມາຢ້ຽມຢາມຄອບຄົວໄທເຮົາເນາະ. ໂດຍ ນ້ຳປາລູກ ນ້ຳປາ ຄອບຄົວໄທເຮົາ. ສະບາຍດີກ່ອນ ສະບາຍດີກ່ອນ ສະບາຍດີກ້ອງກ່ອນ ເລັວໆ ສະບາຍດີລູກກ່ອນ ເລັວໆ. ມັນບໍ່ແມ່ນແນວກິນເດ້ລູກ ນ້ຳປາ ເອົາໄວ້ຈ້ຳ. ເອົາໃຈຊ່ອຍເດີ ເອົາໃຈຊ່ອຍຄອບຄົວບ່າວຕ້ອມສາວຈ້ອຍຄືກັນ. ໃນອີກຈັກໜ້ອຍ ອີກບໍ່ດົນແຫຼະ ກະຄືຊິໄດ້ກັບມາຢ້ຽມຢາມຖາມຂ່າວກັນ. ສາມີກໍໄດ້ໄປທຳງານຢູ່ຝັ່ງນັ້ນ ກໍຝາກຄວາມຄິດຮອດຄິດເຖິງ. ທາງພີ້ກັບນ້ອງຈ້ອຍກະ ຄອບຄົວພວກເຮົານີ້ຄືຍັງພົວພັນກັນເລື້ອຍໆ ແຕ່ໜ້າທີ່ຂອງໃຜຂອງລາວອີ່ຫຼີພີ່ນ້ອງເອີຍ. ນ້ອງກະຕ້ອງຂໍຂອບໃຈນ້ອງຈ້ອຍນຳທີ່ໄປຢ້ຽມມື້ນັ້ນເນາະ ແລ້ວກະເອົາຫຼາຍສິ່ງຫຼາຍຢ່າງທີ່ຫຼາຍກວ່າຄຳວ່າໄປຢ້ຽມ ກໍຄືອ້າຍນ້ອງທີ່ໄປຫາກັນຫັ້ນແຫຼະພີ່ນ້ອງເອີຍ. ດ້ວຍຄວາມຕັ້ງໃຈແຮງເນາະ ມາຄລິບລົບ. ແມ່ນ ເຫດຜົນຄືວ່າຄລິບຫັ້ນນະ ທຳອິດຫັ້ນເນາະ ກະຮູ້ຢູ່ວ່າບໍ່ທັນໄດ້ໂຫຼດຈາກກ້ອງໂກໂປໄປຫາໂທລະສັບ ແຕ່ວ່າ ມັນເຕັມ ບໍ່ແມ່ນ ຖ່າຍຄລິບຕອນເຊົ້າ ແຕ່ເປັນມື້ວັນທີ 21 ບໍ່ແມ່ນວັນທີ 20 ມື້ວັນສິນດັບຫັ້ນລະ. ແລະຕອນເຊົ້າຕື່ນມາຕອນ 4 ໂມງ 30 ນາທີ ແລະເພື່ອຊິເອົາກ້ອງໂກໂປຫັ້ນໄປຖ່າຍຄລິບຕອນທີ່ລຸກໜຶ້ງເຂົ້າ ຕຽມຫໍ່ ຕຽມເຂົ້າໜົມເຂົ້າຕົ້ມວ່າຊິໄປໃສ່ບາດ. ແລ້ວນີ້ແຫຼະຈັບເອົາກ້ອງໄປຖ່າຍ ໄປຖ່າຍແລ້ວນີ້ແຫຼະ ແມວຫັ້ນນະ ແລ້ວໄປຂວັດຕີນກ້ອງໂກໂປຫັ້ນ ແລ້ວລົ້ມລົງ. ລົ້ມລົງແລ້ວ ວ່າພາບໂຕນີ້ຫັ້ນບໍ່ເອົາແລ້ວ ແລ້ວຊິລົບຖິ້ມຫັ້ນນະ. ເຫດຜົນນະ ເລີຍໂຕນີ້ຫັ້ນບໍ່ໄດ້ແລ້ວລະ ວ່າຊິລົບຖິ້ມກ່ອນວ່າຊັ້ນ. ຫຼັງຈາກນັ້ນແຫຼະຈັບກ້ອງໂກໂປຂຶ້ນມາ ແລ້ວບີບ ແລ້ວທີ່ອ້າຍສອນນ້ອງຫັ້ນແຫຼະ ແຕ່ວ່າລົບໂຕໃດ ພາບໂຕໃດທີ່ເຮົາບໍ່ເອົາຫັ້ນນະ ລົບຫັ້ນນະ. ໂດຍ ແລ້ວນີ້ເລີຍລົບໄປຈ້ຳທີໜຶ່ງຫັ້ນກໍບໍ່ໄດ້ເປັນຫຍັງ ແລ້ວໄປຈ້ຳເຂົ້າທີສອງ ແລ້ວຄືວ່າບ່ອນລົບຫັ້ນລົບ ລົບໝົດ ປິວໄປເລີຍ. ວິນາທີນັ້ນພີ່ນ້ອງ ສາວຈ້ອຍກໍເລີຍບໍ່ມີແຮງຊິຖ່າຍຕໍ່ເລີຍອະ ມື້ນັ້ນນະ. ແມ່ນແຫຼະ ມີແຕ່ນັ່ງໄຫ້ຢ່າງດຽວແຫຼະ ນັ່ງໄຫ້ຢ່າງດຽວ. ກໍຕ້ອງຂໍໂທດຂໍອະໄພນຳພໍ່ແມ່ພີ່ນ້ອງ FC ທີ່ເພິ່ນຍັງຖາມສາວຈ້ອຍວ່າບໍ່ໄດ້ໄປຢ້ຽມນ້ອງໂທນີ້ບໍ່ ບໍ່ໄດ້ໄປຫາບ່າວຕຽງບໍ່ ໄປພີ່ນ້ອງເອີຍ ໄປມາແລ້ວ ແລ້ວກະ ອ້າວ ມາສົ່ງເຖິງທີ່ແລ້ວ ບາດນີ້ກະນ້ອງຈ້ອຍກໍໄປຢ້ຽມຢາມບ່າວຕຽງແລ້ວແຫຼະ ກະມື້ອື່ນຈັ່ງໄດ້ອອກເດີ ຂໍແຈ້ງຂ່າວໃຫ້ພີ່ໃຫ້ນ້ອງ ຂໍແຈ້ງຂ່າວໃຫ້ພີ່ໃຫ້ນ້ອງເລີຍພີ່ນ້ອງເອີຍ ມື້ອື່ນນ້ອງໂທນີ້ກະຊິໄດ້ອອກແລ້ວ ພຸ້ນແຫຼະ ຈັກເພິ່ນດີເພິ່ນໄຄພຸ້ນແຫຼະ ຈັ່ງຊິເຮັດມັດແຂນ ຈັ່ງຊິເຮັດມັດແຂນຮັບຂວັນເພິ່ນ ເພາະວ່າມັນກໍໜັກສົມຄວນ. ໂດຍ ປີນີ້ຖືວ່າ ປ້າ ດີແລ້ວຍັງສ່ຳຫັ້ນເນາະ. ຕອນນັ້ນເຫັນລູກທຳອິດນີ້ ໂອ້ ຄືຊິແບບເຈັບເປັນແທ້ ໃຈເພິ່ນກໍບໍ່ແຂງແດ່ເດ້. ບັດເດັກນ້ອຍເນາະ ມັນເຈັບ ກໍຖືວ່າໜັກສົມຄວນແຫຼະ ແຂນຈົນຫັກຫັ້ນນະ. ກໍເລີຍ ປີນີ້ມີ ຖືວ່າເປັນປີທີ່ຊ່ວຍທີ່ສຸດລະຂອງບ່າວຕຽງ. ນ້ອງໂທນີ້ແຂນລົ້ມ ແຂນຫັກ ທົງໄຊກະຕຳມັນ ລົດຖີບຫັ້ນນະ ໄປຕຳເອົາເສົາໄຟຂ້າງທາງ. ໂອ້ຍ ຈັ່ງແມ່ນມີແຕ່ເລື່ອງຊ່ວງນີ້ເນາະ. ກະບໍ່ເປັນຫຍັງດອກ ມັນໜ້າຈະເປັນນຳປີ ນຳມື້ ນຳວັນມັນ ດຽວມັນກະຜ່ານພົ້ນໄປ. ເອົາ ດຽວບ່າວຕຽງຄຳກະຂໍຈົບສ່ຳນີ້ກ່ອນ. ຂໍຂອບພະຄຸນຫຼາຍໆ ສຳລັບທຸກກຳລັງໃຈ ແລະກະຂໍຂອບພະຄຸນສຳລັບຂອງຝາກຂອງຕ້ອນຈາກຝັ່ງໄທເນາະ ຜູ້ໃຫຍ່ໃຈດີທຸກທ່ານທີ່ຍັງຮັກແພງສອງຄອບຄົວຂອງບ່າວຕຽງຄຳນັກຫຼາຍກັບບ່າວຕ້ອມສາວຈ້ອຍເນາະ. ຈັ່ງໃດພວກເຮົາກໍຍັງເປັນອ້າຍເປັນນ້ອງກັນແບບຊີ້ໄປເລື້ອຍໆ ພີ່ນ້ອງ ຍັງຖ່າຍທອດຄລິບວິຖີຊີວິດ ວິຖີຄວາມຮັກຂອງສອງແຜ່ນດິນແບບຊີ້ໄປເລື້ອຍໆເນາະ ໄປຕະຫຼອດເລີຍລະ ພວກເຮົາກໍໄດ້. ດຽວ EP ນີ້ບ່າວຕຽງຂໍຈົບສ່ຳນີ້ກ່ອນເດີ. ຂອບໃຈຫຼາຍໆ ສະບາຍດີ ບາຍບາຍ ບາຍບາຍແດ່ ບາຍບາຍ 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 ບາຍບາຍດູ.